ສະບາຍດີ. ຊື່ວ່າແນວໃດນ້ອງລະ? ຊື່ຫຼ້ານ້ອຍ. ອາຍຸຈັກປີ? ອາຍຸ 19. ສົມມຸດວ່າມີແຟນລຸ້ນໃຫຍ່ເນາະ ພໍ່ກັບແມ່ເພິ່ນຊິຮັບໄດ້ບໍ່ ຄິດວ່າ? ໄດ້. ເຄີຍຖາມຢູ່ບໍ່? ແມ່ນ ເຄີຍຖາມມາແລ້ວ. ພໍ່ແມ່ກະບໍ່ໄດ້ຕິອີ່ຫຍັງຈັ່ງຊີ້ຫັ້ນນະ. ໃຫ້ເພິ່ນກ່ອນເນາະ. ຂອບໃຈ. ຂອບໃຈອ້າຍເພິ່ນແດ່. ຂອບໃຈເດີອ້າຍ. ຂອບໃຈຫຼາຍໆ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກ ຫຼືວ່າມື້ທຳອິດຫັ້ນແຫຼະເນາະ. ເປັນສາວໂສດໜ້າໃໝ່. ເຄີຍເປີດໃຈຢູ່ບໍ່ນ້ອງລະ? ບໍ່ເຄີຍເປີດເທື່ອນະ ແບບນີ້ຄັ້ງແລກ. ເປັນຄລິບແລກເນາະ. ແມ່ນ. ຖືວ່າສາວບຸນປຽງເປັນ ຊິວ່າໃດ ໂຊກດີເນາະ ທີ່ວ່າໄດ້ມາຖ່າຍທຳເພິ່ນເປັນຄົນແລກວ່າຊັ້ນຊະ. ຂໍອະນຸຍາດຖາມ ຊື່ວ່າແນວໃດນ້ອງລະ? ຊື່ຫຼ້ານ້ອຍ. ອາຍຸຈັກປີ? ອາຍຸ 19. ໂດຍ ຜ່ານມາເຄີຍແບບສ້າງຄອບຄົວບໍ່? ບໍ່ ບໍ່ເຄີຍເທື່ອ. ຕອນນີ້ເປັນແນວໃດ? ໂສດ. ຕອນນີ້ນີ້ຖືວ່າໂສດແມ່ນບໍ່? ແມ່ນ. ກໍຢາກເຂີນແດ່ຈັກໜ້ອຍເນາະ ເພາະວ່າເພິ່ນເປີດໃຈຄັ້ງແລກທຸກຄົນເອີຍ. ຄິດດົນບໍ່ຈັ່ງອອກມາເປີດໃຈນ້ອງລະ? ແມ່ນ ຄິດດົນເຕີບ. ເປັນແນວໃດໃນຄວາມຄິດ ແບບວ່າຢ້ານບໍ່ ຫຼືວ່າອາຍ? ອາຍ. ບໍ່ຈັກຊິເວົ້າແນວໃດ ປະມານນີ້ບໍ່? ແມ່ນ. ໝູ່ຄູ່ແນະນຳມາ ຫຼືວ່າແນວໃດ? ໝູ່ເພິ່ນແນະນຳມາ. ອໍ ກະເຄີຍໄດ້ເຂົ້າໄປເບິ່ງແບບວ່າຄລິບໃນຢູທູບແບບເປີດໃຈ ແມ່ນ ຫຼືວ່າຄລິບສຳພາດອີ່ຫຍັງຢູ່ບໍ່? ແມ່ນ ເຄີຍ. ແລະມື້ນີ້ກໍຖືວ່າມີຄວາມກ້າທີ່ຈະອອກມາເປີດໃຈແລ້ວເນາະ. ແມ່ນ. ຄືເປີດໃຈມື້ນີ້ນີ້ ເປີດໃຈແບບໃດ? ຫາຄົນຄຸຍບໍ່ ຫຼືວ່າຢາກຫາແຟນ ຫາຄູ່ຊີວິດນະ? ແບບຢາກເປີດໃຈແບບຫາຄູ່ຊີວິດລອງເບິ່ງຈັ່ງຊີ້ຫັ້ນນະ. ໝາຍເຖິງວ່າທາງນ້ອງເອງນີ້ພ້ອມທີ່ຈະສ້າງຄອບຄົວແລ້ວ? ແມ່ນ. ຄັນພໍ້ຄົນທີ່ໃຊ່ນີ້ ຈະແບບວ່າສ້າງຄອບຄົວເລີຍ? ແມ່ນ. ໂອ້ ໂດຍ ໂດຍ ຖ້າພໍ່ຖ້າແມ່ເພິ່ນໂອເຄລະບໍ່ ທີ່ວ່າເຮົາຊິອອກມາເປີດໃຈນີ້? ແມ່ນ. ເພິ່ນບໍ່ໄດ້ວ່າແນວໃດ? ແມ່ນ. ຜ່ານມານ້ອງຫຼ້າກໍເຄີຍແບບວ່າມີແຟນຢູ່ບໍ່? ເຄີຍເທື່ອໜຶ່ງຢູ່. ເປັນແນວໃດ ແບບຄືເລີກລາກັນ? ນິໄສບໍ່ໂອເຄຫັ້ນນະ. ແບບມັກຂຶ້ນສຽງຈັ່ງຊັ້ນຈັ່ງຊີ້ໃສ່. ເຂົານັ້ນຂຶ້ນສຽງໃສ່ເຮົາ. ແມ່ນ. ຄືເປັນປະມານນັ້ນ ຈະບໍ່ມັກເລີຍບໍ່ໃນຄວາມ? ແມ່ນ. ອໍ ແລ້ວເຮັດແນວໃດ ຈະບອກເລີກເຂົາເລີຍ? ແມ່ນ. ແບບເວົ້າຂຶ້ນສຽງໃສ່ແລ້ວແບບເຮົາບໍ່ມັກຈັ່ງຊີ້ຫັ້ນນະ. ເຮົາແບບກະຄົນອາລົມຮ້ອນຢູ່ແລ້ວ. ຕອນນີ້ໂສດມາໄດ້ປະມານຈັກເດືອນແລ້ວຕອນນີ້? ບໍ່ມີແບບໃຜມາຄຸຍເລີຍນີ້ນະ? ປະມານໄດ້ເປັນປີແຫຼະ ແບບບໍ່ມີໃຜຄຸຍເລີຍ ແບບວ່າງເລີຍ. ບໍ່ມີ. ເປັນແນວໃດ ແບບວ່າຮູ້ສຶກເຫງົາຢູ່ບໍ່ ຫຼືວ່າຊິວໆ? ກະຮູ້ສຶກເຫງົາຢູ່. ໂດຍ ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງ? ເຮັດວຽກໃນເຮືອນໃນຊານເຮົານີ້ແຫຼະ ແບບໜຶ້ງເຂົ້າລ້າງຖ້ວຍອີ່ຫຍັງປະມານນີ້. ແບບວ່າວຽກຮັບຈົງຮັບຈ້າງກິນເງິນລ່ຳເງິນເດືອນນີ້ບໍ່ໄດ້ເຮັດບໍ່? ແມ່ນ ບໍ່ໄດ້ເຮັດ. ເຄີຍໄປຝັ່ງໄທບໍ່? ບໍ່ເຄີຍ. ຕັ້ງແຕ່ໃຫຍ່ມານີ້ຍັງບໍ່ເຄີຍເຮັດວຽກເຮັດງານຫຍັງແບບທີ່ວ່າຫາເງິນດ້ວຍຕົນເອງບໍ່ນ້ອງຫຼ້າ? ແມ່ນ. ໂອ້ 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 ຍັງຢູ່ນຳແບບວ່າພໍ່ແມ່ບໍ່? ແມ່ນ. ປັດຈຸບັນນີ້ນ້ອງຫຼ້າອາໄສຢູ່ນຳເຖົ້າພໍ່ກັບເຖົ້າແມ່ເນາະ. ໂດຍ. ມີອ້າຍນ້ອງຈັກຄົນ? ມີອ້າຍນ້ອງ ລວມທັງເຮົາກໍພໍດີເປັນສີ່ຄົນ. ເປັນຄົນທີເທົ່າໃດນ້ອງຫຼ້າ? ເປັນຄົນອັນສຸດທ້າຍ ເປັນອັນຜູ້ຫຼ້າຫັ້ນນະ. ສາວຫຼ້າມູນມັງຄອນເພິ່ນວ່າ. ອ້າຍເອື້ອຍນ້ອງນີ້ເດ ເພິ່ນສ້າງຄອບຄົວແລ້ວບໍ່ ຫຼືຍັງຢູ່ນຳກັນເບິດ? ສ້າງຄອບຄົວເບິດແລ້ວ. ອອກເຮືອນແລ້ວບໍ່? ແມ່ນ ອອກເຮືອນເບິດແລ້ວ ຍັງແຕ່ນ້ອງຜູ້ດຽວ. ປາໂຕ ສະແດງວ່າຕອນນີ້ກໍຢູ່ສາມຄົນພໍ່ແມ່ລູກ. ແມ່ນ. ພໍ່ກັບແມ່ເພິ່ນເຮັດວຽກຫຍັງຊັ້ນນ້ອງຫຼ້າ? ແບບເຮັດອາຊີບແບບເຮັດໄຮ່ເຮັດນານີ້ແຫຼະ ແຕ່ວ່າຊ່ວງນີ້ກໍເພິ່ນກໍປູກຜັກຈັ່ງຊີ້ຫັ້ນນະ. ໂອ້ ເປັນຊາວນາເນາະ. ແມ່ນ. ໃນຄວາມຄິດ ຫຼືວ່າໃນໃຈນີ້ ບໍ່ຢາກໄປເຮັດງານຢູ່ຝັ່ງໄທບໍ່? ແຕ່ວ່າຍັງບໍ່ກ້າຊິໄປເທື່ອຫັ້ນນະ ແບບກະກ້າໆກົວໆແດ່ຫັ້ນແຫຼະ ແບບບໍ່ເຄີຍໄປຫັ້ນນະ. ໃຈໜຶ່ງກໍຢາກໄປ ໃຈໜຶ່ງກໍຢ້ານ. ແມ່ນ. ກະຢູ່ໄປກ່ອນວ່າຊັ້ນຊະເນາະ ຄັນບໍ່ກ້າກະ ໃນທີ່ນີ້ເປີດໃຈນີ້ ແບບວ່ານ້ອງຫຼ້າມີສະເປັກຜູ້ຊາຍເນາະ ທີ່ວ່າເຮົາມັກຢູ່ບໍ່? ມັກຜູ້ຊາຍແບບໃດ? ແບບບໍ່ຂາວ ແບບບໍ່ຂາວບໍ່ດຳ ແບບພໍດີງາມຫັ້ນນະ. ແລ້ວກະບໍ່ສູງບໍ່ເຕ້ຍ ບໍ່ຕິເລີຍນະ ສູງເຕ້ຍນີ້ໄດ້ເບິດ. ໂດຍ. ແລ້ວກະແບບໜ້າຕາແບບໃດກໍໄດ້ຫັ້ນນະ ເຮົາບໍ່ເລືອກ. ແນວວ່າມາຈິງໃຈກັບເຮົາຈັ່ງຊີ້. ໂດຍ. ອາຍຸເດຊະ? ອາຍຸປະມານ 50 60 ໄດ້ຢູ່. ສູງສຸດແມ່ນ 60 ບໍ່? ແມ່ນ. ຫັ້ນແລ້ວເນາະ. ສົມມຸດວ່າໜຸ່ມໆລຸ້ນໃຫຍ່ເນາະ ຫຼືວ່າໜຸ່ມໆອາຍຸຫຼາຍ 60 ກວ່າໆ ຈັ່ງຊີ້ແມ່ນເບິດສິດບໍ່? ແມ່ນ. ຄືຕັດເລີຍ. ບາງຄົນກໍອາຍຸຫຼາຍ ແຕ່ວ່າເພິ່ນຍັງແຂງແຮງກໍມີເດ້ເນາະ. ຍັງແບບວ່າຫຼໍ່ກໍມີ 60 ປາຍປີນີ້ ຍັງຄືໄວລຸ້ນກໍມີ. ຊິໃຫ້ໂອກາດເລີຍບໍ່? ຄິດວ່າ ກະລອງຄຸຍໆເບິ່ງ. 60 ກວ່າ ແຕ່ວ່າເພິ່ນຍັງແຂງແຮງເນາະ ຍັງແບບວ່າ ໂອເຄ ໄດ້ຢູ່ກໍມີ ກໍໃຫ້ໂອກາດລອງເບິ່ງເນາະ. ໂດຍ. ຫຼັກໆມັກຄົນນິໄສແບບໃຈຮ້ອນບໍ່ ຫຼືໃຈເຢັນ? ຄິດວ່າ ແບບມັກຄົນແບບໃຈເຢັນກວ່າ ແບບບໍ່ມັກຄົນໃຈຮ້ອນຈັ່ງຊີ້ຫັ້ນນະ. ບັດໂຕຂອງນ້ອງເອງໃຈຮ້ອນຫຼືໃຈເຢັນ? ແບບຊິຮ້ອນກໍບໍ່ຮ້ອນ ແບບພໍດີພໍດີຫັ້ນນະ. ເປັນຄົນແບບວ່າກາງໆ. ແມ່ນ. ເຢັນແດ່ ຮ້ອນແດ່. ສ່ວນໂຕມັກໄປແບບໄປຫຼິ້ນໄປທ່ຽວຢູ່ບໍ່? ປາຕົງປາຕີ້ນີ້ນະ? ບໍ່ຄ່ອຍໄດ້ໄປຫັ້ນນະ. ແບບທ່ຽວກາງຄືນກໍບໍ່ຄ່ອຍໄດ້ໄປ ໄປແຕ່ກາງເວັນ ຄ່ຳແລ້ວກໍກັບເຮືອນ. ເຫຼົ້າເບຍກິນໄດ້ຢູ່ບໍ່? ໄດ້. ບໍ່ໄດ້ມີໂລກປະຈຳໂຕບໍ່ນ້ອງລະ? ບໍ່. ແຂງແຮງປົກກະຕິເນາະ. ບັດຜູ້ຊາຍມັກຫຼິ້ນມັກທ່ຽວແດ່ ກິນເຫຼົ້າກິນເບຍແດ່ຈັ່ງຊີ້ນະ ຮັບໄດ້ຢູ່ບໍ່? ກໍພໍໄດ້ຢູ່. ມີໜວດ ມັກຢູ່ບໍ່? ຜູ້ຊາຍມີໜວດ ກໍມັກຢູ່. ກໍພໍໄດ້ຈັ່ງຊີ້ຫັ້ນນະ. ຊິວ່າໃນສູບຢາ ສູບບຸຫຼີ່ທຳມະດານີ້ນະ ໄດ້ບໍ່? ໄດ້. ອະນຸຍາດເນາະ. ແມ່ນ. ຄືແບບວ່າເພິ່ນ ນ້ອງເພິ່ນຊິວໆເນາະ ປະມານແບບວ່າແນວໃດກໍໄດ້ ເນັ້ນທີ່ແບບນິໄສໃຈຄໍບໍ່? ແມ່ນ. ຄືເພິ່ນເຂົ້າມາ ສົມມຸດວ່າເພິ່ນເຂົ້າມາປຶບເນາະ ເພິ່ນຕ້ອງແບບວ່າເປັນປະມານໃດ ເຮົາຈັ່ງຊິແບບວ່າສະດຸດຕາສະດຸດໃຈກັບເພິ່ນນີ້ນະ? ເຮົາຊິຕອບຈັ່ງໃດວະ? ເອົ້າ ສົມມຸດຜູ້ຊາຍຄົນໜຶ່ງມາຈີບເຮົານີ້ນະເນາະ ເຂົາຕ້ອງເຮັດແນວໃດເຮົາຈັ່ງຊິມັກຫັ້ນນະ ຄວາມໝາຍວ່າ. ອໍ ນິໄສໃຈຄໍເພິ່ນຈັ່ງຊີ້ຫັ້ນນະ. ຍົກຕົວຢ່າງ ເພິ່ນຕ້ອງເວົ້າຫວານບໍ່ ຫຼືວ່າແນວໃດ? ຫວານກໍໄດ້ ບໍ່ຫວານກໍໄດ້ ປົກກະຕິໄດ້ເບິດ. ຄັນມັກກໍຊິມັກເອງ. ກໍແບບ ກໍຄືນິໄສໃຈຄໍເພິ່ນຫັ້ນແຫຼະ. ບໍ່ມີແບບວ່າພິເສດເນາະ. ໂດຍ. ກໍເປັນປະມານນັ້ນເນາະທຸກຄົນ. ທຸກມື້ນີ້ນີ້ຢູ່ເຮືອນບໍ່? ເປັນກາງວຽງກາງເວັນຈັ່ງຊີ້ກໍໄປຫຼິ້ນຢູ່ບໍ່ລະ? ບາງເທື່ອແບບບໍ່ມີວຽກເຮົາກໍອອກໄປຫຼິ້ນຈັ່ງຊີ້ນະ ຄັນມີວຽກກໍຊິຢູ່ເຮືອນ. ເຮັດວຽກກ່ອນ ເຮັດວຽກແລ້ວຄ່ອຍອອກໄປຫຼິ້ນຈັ່ງຊີ້. ຄືເຮັດວຽກເຮືອນວຽກຊານແລ້ວກໍພັກຜ່ອນຄືເກົ່າຢູ່ເຮືອນເນາະ. ແມ່ນ. ສະແດງວ່າມີເວລາຄຸຍກັບຜູ້ບ່າວແບບວ່າເກືອບວ່າ 100 ບໍ່? ແມ່ນ. ເພິ່ນທັກມາ ສົມມຸດວ່າເພິ່ນຢາກທັກມາຫຼິ້ນນຳເຮົາເນາະ ເພິ່ນສາມາດທັກໄດ້ຊ່ວງໃດເຮົາວ່າງ? ຊ່ວງປະມານກາງເວັນກໍໄດ້ ກາງຄືນກໍໄດ້ຈັ່ງຊີ້ຫັ້ນນະ ເພາະວ່ານ້ອງວ່າງຕະຫຼອດ. ບໍ່ໄດ້ລົບກວນບໍ່? ບໍ່ ປົກກະຕິ. ໂດຍ ມັກຢູ່ບໍ່ ແບບວ່າເພິ່ນໂທມາດຸ ໂທມາເລື້ອຍກະ? ໂດຍ ໄດ້ຢູ່. ນ້ອງຫຼ້າເຄີຍເຂົ້າໂຮງຮຽນບໍ່? ເຄີຍ. ຮຽນຈົບຫ້ອງໃດ? ຈົບ ມ.4. ອ່ານລາວໄທໄດ້ປົກກະຕິບໍ່? ໄດ້. ໂອ້ ສື່ສານໄດ້ເບິດເນາະ. ໂດຍ. ສົມມຸດວ່າພິມໄທມານີ້ກະຕອບໄດ້ຢູ່? ໄດ້. ຄັນວ່າເພິ່ນຢາກໂທເຫັນໜ້າເດ ສະ ແບບວ່າວິດີໂອຄໍ ໄດ້ ອັນເລື່ອງນີ້ກໍໄດ້. ບໍ່ອາຍບໍ່? ບໍ່ອາຍເນາະ. ບໍ່ອາຍ. ເພາະວ່າຄຸຍກັນແຄ່ສອງຄົນເດ້ເນາະ ບໍ່ໄດ້ອອກກ້ອງແບບນີ້ໄດ໋. ໂດຍ. ໄດ້ຢູ່ເພິ່ນວ່າ. ກາງເວັນໄດ້ ກາງຄືນໄດ້. ສູງສຸດນີ້ເຮົານອນປະມານຈັກໂມງ? ປະມານ 8 9 ໂມງກໍນອນແລ້ວ ຊີ້ຫັ້ນນະ. ສ່ຳນັ້ນນີ້ກໍຖືວ່າເດິກແລ້ວບໍ່ສຳລັບເຈົ້າ? ໂດຍ ແບບຢູ່ເດິກກວ່ານັ້ນກໍບໍ່ໄດ້. ຫາກເລື່ອງກັບເຂົ້າກັບນ້ຳ ແບບວ່າຊັກເສື້ອຊັກຫຍັງປະມານນີ້ ເຮັດເປັນບໍ່? ເປັນໄດ້. ເປັນລູກສາວຫຼ້າເນາະ. ສ່ວນຫຼາຍ FC ເອື້ອຍນີ້ເພິ່ນຈະແບບວ່າຫາຜູ້ສາວ ຫຼືວ່າຫາ ຊິວ່າໃນພັນລະຍາເນາະ ໄປຢູ່ນຳ. ໂດຍ. ມື້ໜຶ່ງ ສົມມຸດວ່າມື້ໜຶ່ງເຮົາເຈີຄົນທີ່ວ່າເຈົ້າມັກແລ້ວເນາະ ເພິ່ນມາຂໍມາແຕ່ງເອົາໄປຢູ່ນຳເພິ່ນຫັ້ນນະ ໄດ້ບໍ່? ໄດ້. ໄປຢູ່ໄດ້ເດ້ທຸກຄົນເອີຍ. ໂອ້ ພິເສດຄົນນີ້ເນາະ. ໃກ້ໆກໍແມ່ນວ່າໄປໄດ້ບໍ່? ໂດຍ. ຖ້າພໍ່ຖ້າແມ່ກໍໃຫ້ອ້າຍນ້ອງບໍ່ມາຢູ່ນຳ ຫຼືຈັ່ງໃດ? ກະໃຫ້ເອື້ອຍມາຢູ່ນຳກະໄດ້ ຈັ່ງຊີ້ຫັ້ນນະ. ຖ້າສົມມຸດວ່າ FC ເນາະ ເພິ່ນເຫັນຄລິບແລ້ວເພິ່ນຢາກມາເຫັນຕົວຈິງ ມາໄດ້ບໍ່ ຫຼືວ່າແນວໃດ? ໄດ້. ມາແບບວ່າ ຢູທູບພາມາເລີຍກະໄດ້ບໍ່ ຫຼືວ່າຕ້ອງນັດກັບນ້ອງກ່ອນ? ນັດກັບນ້ອງກ່ອນກໍໄດ້. ຄັນມາ ສົມມຸດວ່າມາປຶບມາປັບແລ້ວບໍ່ຢູ່ເຮືອນບໍ່ຊະ? ຢ້ານແບບນັ້ນແຫຼະ ນ້ອງກໍຊິບໍ່ໂອເຄປານໃດຊີ້ຫັ້ນນະ. ຜູ້ສາວວ່າຊັ້ນຊະເນາະທຸກຄົນ. ກະບາງທີນັດຜູ້ບ່າວກໍມີຕ້ອງແຕ່ງນົງແຕ່ງໜ້າແດ່ແຫຼະເນາະ. ໂດຍ. ຢູ່ເຮືອນມາປຶບເລີຍ ບາງທີຕື່ນນອນ. ຫາກບໍ່ມີຜູ້ບ່າວຊ້ອນໄວ້ຕິ? ບໍ່ມີ ໂສດຕອນນີ້ນະ. ແລະຄັນເພິ່ນຢາກໃຫ້ໄປຫາ ສົມມຸດວ່າເພິ່ນບໍ່ຢາກມາເອງເນາະ ຢາກໃຫ້ເຮົາໄປຫາຢູ່ຝັ່ງໄທ ເຮັດບັດເຮັດຫຍັງໃຫ້ ໄປຫາຢູ່ຝັ່ງໄທໄດ້ບໍ່? ໄດ້. ຄິດວ່າຈະໄປກັບໃຜ? ຊິໄປ ບາງທີແບບໄປກັບໝູ່ ໃຫ້ໝູ່ພາໄປຈັ່ງຊີ້ນະ ແບບນ້ອງກໍບໍ່ເຄີຍໄປແດ່. ແຕ່ກໍໄປໄດ້ຄັນເພິ່ນໃຫ້ໄປເນາະ. ໂດຍ. ກໍຢາກເຫັນຝັ່ງໄທຢູ່ຕິ? ໂດຍ. ເຄີຍໄປຫຼິ້ນໄປທ່ຽວຢູ່ໃສແບບໄກໆຢູ່ບໍ່? ຢູ່ແຖວບ້ານ ຢູ່ອັນແຖວວຽງຈັ່ງຊີ້ຫັ້ນນະ. ໄກສຸດ. ໄປຫຼິ້ນນຳພີ່ນ້ອງບໍ່ ຫຼືວ່າຫຼິ້ນສະຖານທີ່ງາມໆຊື່ໆ? ໄປທ່ຽວຫຼິ້ນນຳພີ່ນ້ອງ. ຄັນເພິ່ນຢາກທັກຫຼິ້ນນຳນ້ອງຫຼ້າເດ ມີຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ທາງລາຍ ແລ້ວກະທາງວອດແອັບ. ລາຍກັບວອດແອັບວ່າຊັ້ນເນາະ. ເຟສເດນ້ອງຫຼ້າ? ເຟສນ້ອງບໍ່ໄດ້ຫຼິ້ນ. ແຈກເປັນສອງຢ່າງເອົາເນາະ. ໂດຍ. ຕອນນີ້ຕັ້ງແລ້ວບໍ່ລາຍ? ໂດຍ. ມີຮຽບຮ້ອຍ. ທັກມາໄດ້ເນາະ. ລືມຖາມ ນ້ອງຫຼ້ານີ້ສູງເທົ່າໃດ? ຈື່ຢູ່ບໍ່? ປະມານ 150 ປາຍ. ນ້ຳໜັກເດຊະ? ນ້ຳໜັກປະມານ 47. ປະມານ 40 ກວ່າໆເນາະ. ຜູ້ບ່າວນີ້ຊິເຕ້ຍກວ່າກໍຮັບໄດ້ ໂດຍ ສູງກວ່າກໍແມ່ນຮັບໄດ້. ໂດຍ. ມີຄວາມສາມາດພິເສດແບບເວົ້າພາສາຕ່າງປະເທດໄດ້ບໍ່ຕອນນີ້? ບໍ່ຄ່ອຍໄດ້ ເວົ້າພາສາໄທນີ້ໄດ້ຢູ່. ເປັນພາສາອັງກິດ ຫຼືວ່າອີ່ຫຍັງນີ້ແມ່ນບໍ່ໄດ້ເນາະ. ໂດຍ. ໂອ້ ແຕ່ລະປີເຮັດໄຮ່ເຮັດນານີ້ໄດ້ເຂົ້າຫຼາຍຢູ່ບໍ່? ໂດຍ. ປະມານ ປະມານ ອັນ 100 ປາຍ 150 ສູງສຸດກໍແມ່ນ 250. ເຮັດນາຈັກຄົນນ້ອງຫຼ້າ ແຕ່ລະປີ? ເຮັດນາ ອັນ ບາງທີກໍເອື້ອຍມາຊ່ອຍປະມານສີ່ຫ້າຄົນຈັ່ງຊີ້. ເພິ່ນມາຊ່ອຍເກືອບວ່າຈົນແລ້ວເລີຍບໍ່ ຫຼືວ່າຊ່ອຍເປັນບາງມື້ບາງຫຍັງ? ຊ່ອຍເປັນບາງມື້ຈັ່ງຊີ້. ທີ່ແບບເຮັດເປັນປະຈຳນະຄືນ້ອງບໍ່? ໂດຍ. ນ້ອງກັບພໍ່ກັບແມ່ບໍ່? ໂດຍ. ອໍ ສົມມຸດວ່າມີແຟນລຸ້ນໃຫຍ່ເນາະ ພໍ່ກັບແມ່ເພິ່ນຊິຮັບໄດ້ບໍ່ ຄິດວ່າ? ໄດ້. ເຄີຍຖາມຢູ່ບໍ່? ແມ່ນ ເຄີຍຖາມມາແລ້ວ. ພໍ່ແມ່ກະບໍ່ໄດ້ຕິອີ່ຫຍັງຈັ່ງຊີ້ຫັ້ນນະ. ແລະສຳລັບເຈົ້າເອງ ເຈົ້າກໍບໍ່ອາຍ? ໂດຍ. ເຄີຍແບບເຫັນຜູ້ບ່າວລຸ້ນໃຫຍ່ຢູ່ບໍ່? ກໍເຄີຍມີຢູ່. ຕາມບ້ານເຮົານີ້ກໍເຄີຍເຫັນຢູ່ເນາະ. ໂດຍ ເຄີຍເຫັນ. 40 ນີ້ສ່ຳໃດ 50 ນີ້ສ່ຳໃດ ເຄີຍເຫັນແມ່ນບໍ່? ໂດຍ. ນັ້ນແຫຼະ ຍ່າງນຳກັນແບບວ່າຄວງແຂນກັນໄປຫັ້ນໄປນີ້ ສົມມຸດເຂົາເວົ້າໃສ່ນີ້ ເຮົາຈະບໍ່ລັງເລໃຈບໍ່? ບໍ່. ອັນນີ້ໃຈນ້ອງເພິ່ນເອງເດ້ທຸກຄົນເດ້ເນາະ. ໂດຍ. ເພິ່ນວ່າເພິ່ນຮັບໄດ້ແທ້ໆ ບໍ່ວ່າຈະອາຍຸ 40 50 60 ຍັງໂອເຄຢູ່. ໂດຍ. ຄຸຍກັນປະມານຈັກເດືອນ ຈັ່ງຊິຕັດສິນໃຈແບບວ່າຄົບຫາດູໃຈກັບເພິ່ນ? ປະມານເດືອນປາຍ 2 ເດືອນຈັ່ງຊີ້ນະ. ເລືອກໄດ້ແລ້ວແມ່ນບໍ່ສ່ຳນີ້? ໂດຍ. ຄັນເຈີຄົນທີ່ໃຊ່ນີ້ກໍພ້ອມປິດໃຈເລີຍບໍ່? ໂດຍ. ພ້ອມທີ່ຈະຄຸຍກັບເພິ່ນຄົນດຽວ? ໂດຍ. ເປີດໂຕເລີຍບໍ່ ຫຼືແນວໃດ? ເປີດໂຕກໍໄດ້. ໂອ້ ໂດຍ ໂດຍ ສະແດງວ່ານ້ອງເພິ່ນບໍລິສຸດໃຈເນາະ ພ້ອມເປີດໂຕວ່າຊັ້ນ. ປະມານເດືອນ 2 ເດືອນນີ້ແມ່ນເບິ່ງອອກບໍ່? ໂດຍ. ກໍປະມານນັ້ນເນາະ ສຳລັບໜຸ່ມໆທີ່ວ່າຈະເຂົ້າມາຄຸຍນຳເພິ່ນ ເລື່ອງຂໍ້ມູນອີ່ຫຍັງຂອງເພິ່ນເພີ່ມເຕີມເນາະ ຖ້າວ່າ FC ຢາກຮູ້ ມີແຕ່ທັກມາຖາມສ່ວນໂຕໄດ້ເນາະ ຫຼືວ່າຄອມເມັນໄວ້ກໍໄດ້ທຸກຄົນເດ້. ຕົວຈິງນ້ອງເພິ່ນຈະເປັນຄົນຜິວສອງສີແມ່ນບໍ່? ໂດຍ. ເຂົາເອີ້ນວ່າຂາວເຫຼືອງບໍ່ອັນນີ້ ຫຼືວ່າຫຍັງ? ຮູ້ຢູ່ບໍ່? ໜ້າຈະປະມານນັ້ນ. ຜິວຂາວເຫຼືອງ. ອັນນີ້ເປັນບ້ານຂອງນ້ອງເລີຍບໍ່? ບໍ່ ເປັນເຮືອນຂອງອັນເອື້ອຍເພິ່ນ. ແຕ່ວ່າໝູ່ບ້ານດຽວກັນ. ໂດຍ. ເປັນສາວສະຫວັນນະເຂດເນາະທຸກຄົນ. ໂອເຄ ສຸດທ້າຍນີ້ມີຫຍັງຢາກຝາກເຖິງແບບຜູ້ບ່າວທີ່ວ່າເພິ່ນຊິເຂົ້າມາຄຸຍນຳເຮົາບໍ່? ຄັນວ່າເພິ່ນເບິ່ງເຮົາຢູ່ຕອນນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ຍັງອາຍຢູ່ແມ່ນບໍ່? ໂດຍ. ບໍ່ຕິເນາະ ຄັ້ງແລກຂອງນ້ອງເພິ່ນ. ມີແຕ່ວ່າທາງເຮົາກະຊິໄດ້ເອົາເງິນໃຫ້ເພິ່ນເນາະທຸກຄົນ 100,000 ກີບ. ອັນນີ້ກໍເປັນເງິນຂອງອັນສະປອນເຊີເອື້ອຍເນາະ. ໂດຍ. ທີ່ວ່າເພິ່ນຄອຍສະໜັບສະໜູນ ຫຼືວ່າເບິ່ງແຍງເອື້ອຍຢູ່ເບື້ອງຫຼັງນະ ໃນການທຳຊ່ອງຢູທູບເນາະ ແລະເພິ່ນກໍຝາກມາໃຫ້ທາງນ້ອງນີ້ 100,000 ກີບເນາະ ເພື່ອທີ່ຈະໄດ້ຊື້ເຂົ້າຊື້ນ້ຳກິນຄາບໜຶ່ງວ່າຊັ້ນຊະເນາະ. ໂດຍ. ຈຸກຢູ່ຕິ? ໂດຍ. ໄດ້ເຝີຈັກຖ້ວຍ 100,000 ກີບ? ໄດ້ຢູ່ຫຼາຍຖ້ວຍຢູ່. ໄດ້ຫຼາຍຖ້ວຍຢູ່ ເພິ່ນວ່າ. ດຽວມອບເງິນໃຫ້ເພິ່ນກ່ອນເນາະ. ຂອບໃຈ. ຂອບໃຈອ້າຍເພິ່ນແດ່. ຂອບໃຈເດີອ້າຍ. ຂອບໃຈຫຼາຍໆ. ໂດຍ ເປັນນ້ຳຈິດນ້ຳໃຈເບື້ອງຕົ້ນເນາະ ທີ່ວ່າເພິ່ນສະໜັບສະໜູນທາງຊ່ອງຢູທູບເຮົາວ່າຊັ້ນຊະເນາະ. ໂອເຄ ສຳລັບຄລິບນີ້ທາງສາວບຸນພຽງກະກັບນ້ອງເນາະ ຊິໄດ້ຂໍໂຕໂຈ້ໄວ້ກ່ອນ ມື້ໜ້າລົມກັນໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ໂອເຄ ໄປ ກັບໄປ.